ໃນຍຸກສົງຄາມແຕ່ກີ້ ປະມານ 60 ປີຂຶ້ນຫຼັງແຫຼະ ເຜົ່າຕາໂອ້ຍເຂົາເຈົ້າເຄີຍເອົາອັນນີ້ໄປເຮັດໂລງສົບໄດ໋. ໄປທາງເລີນີ້ ຕາບ້ານ ໄປຫາໜໍ່ໄມ້. ເອີ ໄປລ້ຽງງົວລ້ຽງຄວາຍ ເອົາໄປໄຮ່ເລີຍບໍ່ນີ້ນະ ເດີງຈຸດ ເດີງຈຸດບໍ່ໄດ້ເລີຍ. ເອີ ອັນນີ້ຄືໂລງສົບແບບບູຮານເດີທຸກຄົນເດີ. ຄົນມີທັນຕາຍເຮັດໂລງສົບໄວ້ແລ້ວ. ອໍ ໄປເຮັດຜູ້ດຽວບໍ່ເຈົ້າ? ບໍ່ ນຳລູກ ໄປເຮັດນຳລູກຊາຍລູກໃພ້. ອໍ ຖືພຸ້ນເລີຍໄປນີ້ ໄປກິນເຂົ້າຢູ່ພຸ້ນເລີຍບໍ່? ຮະ? ຈ້າໂດຍປຸກກີ້ເລີຍ. ເອີ ເອີ ຍັງບໍ່ທັນໄດ້ກິນຕອນເຊົ້າເນາະ. ກິນເຂົ້າຢູ່ ກິນເຂົ້າເຊົ້າ ກິນເຂົ້າງ່າຍຢູ່ໄຮ່ເລີຍ. ໄກບໍ່? ນອນເລີຍບໍ່? ບໍ່ໄດ້ນອນເດ້ ມື້ແລງລະມາ. ບໍ່ໄດ້ນອນ ມື້ແລງກັບເນາະ. ອໍ ໄປ ໄປ ຖືເຂົ້າຖືນ້ຳໄປ. ທາງຫຼັງເພິ່ນອອກນີ້ຄືສະບຽງອາຫານນະ ຈະເປັນຕິບເຂົ້າ ຈະເປັນກະຕຸກນ້ຳ ອັນຢູ່ອັນກິນອອກໄປ. ຜູ້ບາງຄົນກະເປ້ເສື້ອກະພ້ານະ ກະພ້ານີ້ພາສາຕາໂອ້ຍແຖວນີ້ເອີ້ນວ່າອາປໍນະ. ເອົາ ຣີວິວໝູ່ບ້ານໃນຍາມເຊົ້າໆ ທຸກຄົນ. ສານແລ້ວບໍ່ນີ້ນະ? ຕານແລ້ວອາລຸດນີ້ເນາະ. ຄືຢ້ານມັນນັ້ນຊຸກ ແຕ່ວ່າລາວເວົ້າໄວ້ຊຸກໄວ້ແລ້ວ. ບໍ່ກ່ຽວໃດ ບໍ່ກ່ຽວກັບຕີບກັບຫ້າງໃດ. ໂອ້ ລາຍສອງຄັກແນ່ເນາະ. ເລີ່ມກໍ່ກົ້ນມັນນີ້ເນາະ. ອໍ ແລ້ວຈັກໜ້ອຍນີ້ກະເນາະ. 7-8 ໂມງເລີຍ ມື້ດຽວແລ້ວເລີຍ. ແຕ່ວ່າມີໂຫດກໍມີເຍີະໄປເລີຍເນາະ ເຕາະສັ້ນເນາະ. ອີງຕາມພົນລະເມືອງ. ປະຊາກອນຈັກຄົນຢູ່ເຮືອນນີ້? ກິນເຂົ້ານຳກັນແປດ. ເອີ ພໍດີເນາະ ໂຫດຊ່ຳນີ້ເນາະ. ຂາຍແລ້ວຫວາ? ຂາຍເປັນຄົນບ້ານນີ້ຂາຍເນາະ. ເອີ ອໍ ເທົ່າໃດວະ ໜ່ວຍໜຶ່ງເທົ່າໃດວະ? 20 ພັນ 20 ພັນ. ອໍ ພໍດີເນາະ ພໍດີກັບ 20 ພັນ ໜຶ້ງໄປ ໜຶ້ງໄປ 2-3 ເດືອນ ຮາດ. ເອີ ຊື້ໃໝ່ອີກ. ນີ້ໄດ໋ ຈານແກ້ວສານເປັນບໍ່ແບບນີ້? ບໍ່ເປັນນະ ປະເພດຈານສານນີ້ຍອມແຫຼະ. ອໍ ບໍ່ໄດ້. ເຮົາພໍໄດ້ຢູ່ ພໍໄດ້ໜຶ້ງເຂົ້າຢູ່ເຮົາ. ໂອ້ ບໍ່ໄດ້ອັນນີ້. ໂອ້ນໄກ່ຈ້າເນາະ. ເອົາວົງບົດເອົາເນາະ ອັນນັ້ນນະ. ໂອ້ນໄກ່ຈ້າໂດຍ. ຄັນໄດເຈົ້າຄັກເນາະ ຄັນໄດເຮືອນເຈົ້າເນາະ. ຄັກເລີຍຄັນໄດ ເຫຼັກບັງຈອງຕະຍົນ. ພຸ້ນ ເກມເນາະ ອັນນັ້ນອາຫານໄປໄຮ່ເນາະ ຜັກເນາະມັນຕົ້ນ. ອໍ ໜຶ້ງເອົາບໍ່? ຕົ້ມເອົາບໍ່ເຂົ້ານະ? ຕົ້ມບໍ່? ເອີ ໂອ້ ຕົ້ມແລ້ວກໍມາເອົາໂບ່ງບົດເລີຍ. ອໍ ວັດຊວນ ເຈົ້າເຮັດແຕ່ເຊົ້າ ເຈົ້າກໍຍັງເຮັດຄູ່ມື້ເດ້. ສານໄປເລີຍນີ້ ສານກະຍັງ ສານກະຕາ. ອໍ ຄິດວ່າສານອາລວດ ບໍ່ແມ່ນເນາະ ສານກະຍັງ. ນີ້ເຮັດ ການເຮັດການທຳນີ້ບໍ່ຢູ່ເຊົາເລີຍ. ເອີ ຕື່ນມາແລ້ວເອົາໂລດເນາະ. ອັນນີ້ຄືຝີໄມ້ລາຍມື. ຂາຍບໍ່ ໃຊ້ເອງ? ເອີ ສານຂາຍ ຫຼາຍຂາຍ. ແຄ່ສານທັນເນາະ. ເງິນນີ້ແກ້ໄຂ ກູໂຕກະເປັນເຈັບເປັນໄຂ້ ບໍ່ມີເງິນອອກ. ໂອ້ ໄດ້ເທົ່າໃດໜ່ວຍໜຶ່ງນີ້ ໄດ້ເທົ່າໃດຂາຍນະ? ແລ້ວນະ ຂາຍໃຫ້ເຂົາໜ່ວຍໜຶ່ງເທົ່າໃດ? ກະດອງນີ້ ກະດອງຜັດເຂົ້ານີ້. ເອີ ໂດຍ ຄືນໜຶ່ງ 2 ແສນ. 2 ແສນເນາະ ເຮັດກະດົງນີ້ເນາະ. ເອົາກະດົງ ກະຢ່າງໜຶ່ງ ແມ່ນໜ່ວຍໜຶ່ງລະແມ່ນແສນໜຶ່ງ. ອໍ ໜ່ວຍລະແສນ. ໂຕໃດສານຍາກກວ່າບັດນີ້ ລະຫວ່າງກະດົງກັບກະຍັງ? ກະດົງລະສານງ່າຍ. ເຮົາໃຊ້ຫັ້ນ. ເອີ ບ່ອນໂຕມັນໄວກວ່ານີ້ ສານນີ້. ໂອ້ຍ ມັນໄດ້ ກະດົງນີ້ ຄັນວ່າສານນີ້ ຈັ່ງແລ້ວກໍຈັ່ງ 3 ມື້ ຈັ່ງແລ້ວ 3 ມື້. ກະຍັງເດ້? ກະຍັງກໍ 2 ມື້. ໂອ້ ກະຍັງແລ້ວໄວ ມັນນ້ອຍເນາະ. ອໍ ມັນນ້ອຍ ມັນນ້ອຍກະທັດຮັດ ກໍເລີຍໃຊ້ເວລານ້ອຍກວ່າ. ແຕ່ມັນກໍລາຄາສູງເນາະ 2 ແສນ. ສານໄປຂາຍເຄື່ອງໃຊ້ຂອງສອຍຕ່າງໆ. ຖ້າເຮົາເລົ່າຕອກບໍ່ລະອຽດນີ້ ເວລາເຮົາສານມັນຈະບໍ່ແຈບກັນນະເນາະ ມັນຈະບໍ່ຖີ່ ຈັບບໍ່ເຂົ້າເດ້ ຈັບຕອກບໍ່ເຂົ້າກັນ. ເຮົາມາເບິ່ງຢູ່ກອງຕະລາງເຮືອນລາວນີ້ ປາໂຕ ມີແຕ່ຂອງແທ້ທັງໝົດ ມີແຕ່ຂອງແທ້ເນາະ ອັນຢູ່ຕະລາງເຮືອນເຈົ້ານີ້ເນາະ. ອັນນີ້ຄືກະປາງບົມບີນະ. ໃນຍຸກສົງຄາມແຕ່ກີ້ ປະມານ 60 ປີຂຶ້ນຫຼັງແຫຼະ ສ່ວນຫຼາຍ ນຶກຄົ້ນແຕ່ຕະກີ້ແລ້ວມັນເຮັດໂລງສົບບໍ່ໄດ້ທຸກຄົນ. ເຜົ່າຕາໂອ້ຍເຂົາເຈົ້າເຄີຍເອົາອັນນີ້ໄປເຮັດໂລງສົບໄດ໋. ນີ້ ຄົນເສຍຊີວິດມາປຶບ ແລ້ວກໍເອົາເຊີນີ້ ແລ້ວກະວາງເຊີ ເອົາຄົນມາວາງເຊີ ແລ້ວກໍອັດເປັນໂລງສົບໄດ້ ໃນຄົນຕະກີ້ ຊົນເຜົ່າຕາໂອ້ຍເຂົາເຄີຍເຮັດ. ອັນນີ້ຄືກະປາງບົມບີທີ່ຍົນຖິ້ມລົງມານະ. ສະນັ້ນ ເວລາມັນຖິ້ມລົງມາຕາຍົນ ມັນຈະມີ ເຂົາຈະເອົາລູກໂບມມາເຊີ ໂບມບີມົນໆໆ ມາເຕັມຢູ່ນີ້ແຫຼະ. ເວລາຍົນຖິ້ມລົງມາ ມັນຈະແກະເຂົ້າລ່າງອອກມານີ້ ບາງໜ່ວຍກໍແຕກ ບາງໜ່ວຍກໍມີແຕກນະ. ສ່ວນຫຼາຍກໍແຕກລະ ຍັງເຫຼືອແຕ່ມັນບໍ່ແຕກກໍຄ້າງຢູ່ຕາມໜ້າດິນ. ເອົາໄປເຮັດເສົາເຮືອນ ເສົາເລົ້າ ປາງລະເບີດ ຢູ່ກອງຕາລາງເຮືອນລາວກໍແມ່ນ. ໂຕນີ້ຍັງຂຽວລຶມໆຢູ່ ຍັງມີສີຂຽວຢູ່ເດ້ໂຕນີ້. ກະປາງລູກໂບມ ປາງໂບມບີ ແມ່ນໝົດເລີຍ. ຢູ່ບ້ານນີ້ນີ້ກະປາງລະເບີດຫຼາຍເນາະ. ປາງນະ ໂດຍ ຫຼາຍ ເຂົາຂາຍໝົດແລ້ວ. ໂອ້ ຄັນບໍ່ທັນຂາຍແຮ່ງຫຼາຍກວ່ານີ້ເນາະ. ຫຼາຍ ເຂົາເສົາເລົ້າເຂົ້າ. ເອີ ເສົາເລົ້າເຂົ້າ. ນີ້ລາວຢາກຊື້ບໍ່ ເຮົາບໍ່ຂາຍໃຫ້ເດ້. ອໍ ເຈົ້າບໍ່ຂາຍຂອງເຈົ້າເນາະ. ບໍ່ຂາຍ. ອໍ ອັນນີ້ແຫຼະມູນຈັກກະພັດເຂົາທຳລາຍແຕ່ກີ້. ມູນຂອງອາເມລິກາ. ອາເມລິກາປະໄວ້. ເອີ ເຂົາມາແຕ່ຫັ້ນ ເຂົາຖ່າຍເອົາເດ້. ເອີ ອາເມລິການະ. ໂອ້ ເຂົາວ່າງຶດງໍແລ້ວບາດນີ້. ເອີ ອັນໂຕນີ້ກໍຈະຕາຍຄົນກໍເຂົາຈົ່ງໄວ້ ແຕ່ໃຊ້ຈະໄດ້. ເອີ ໄດ້ນີ້ໄດ້ ລະວັງມັນຍິງຫັ້ນແລ້ວ ໄປເອົາ. ເອີ ເກັບເອົາ. ໂອ້ ຍາດເອົາໃສ່ເຂົາຫັ້ນ. ອີໂພະບໍ່ຂາຍເນາະ. ບໍ່ຂາຍເດ້. ນີ້ຍັງຫົກ. ເອົາໄວ້ເຮັດເສົາເລົ້າ ເອົາໄວ້ ເສົາເລົ້າເລີຍ ເອົາໄວ້ໃຫ້ລູກໃຫ້ຫຼານເບິ່ງ. ເອີ ໃຫ້ລູກໃຫ້ຫຼານເບິ່ງ. ອັນນີ້ແຫຼະ ແຕ່ຍຸກສົງຄາມເນາະ. ສົງຄາມເຮັດແຕ່ກີ້ແຫຼະ ອັນນີ້ແຫຼະ ເຮັດເວະກັບອັນນີ້ແຫຼະ. ສົງຄາມແຕ່ແບບປີ 61 ໝຸນໝົດເຮືອນຊານບ້ານຊ່ອງ. ເອົາ ເຮົາມາເບິ່ງສາຍໄຟນີ້ໜຶ່ງ ນີ້ຄືມັນຫຼາຍສາຍແທ້. ເບິ່ງ ໜຶ່ງ ສອງ ສາມ ສີ່ ເປັນ 10 ປາຍກວ່າສາຍທຸກຄົນ. ສາຍໄຟຟ້າ ສາຍໄຟຟ້ານີ້ຈະເປັນອັນສາຍໄຟຟ້າທີ່ເຂົາໂປ້ມນຳ ເຂົາຈະຕໍ່ອອກມາແຕ່ເຮືອນໃຜເຮືອນມັນນະ ໄຟນະ. ຕໍ່ເອົາໄຟກັບທໍ່ນ້ຳ ຈະເປັນສາຍໄປເຮືອນໃຜເຮືອນມັນ ທໍ່ຢ່າງຢາຍໄປໄດ້. ອັນນີ້ກໍເມືອເຮືອນຜູ້ໜຶ່ງນີ້ ອັນນີ້ກໍເມືອອີກເຮືອນໃຜເຮືອນມັນນັ້ນນີ້. ນີ້ ທໍ່ນີ້ສາລະວົນ ແຕ່ວ່າເວລາມາໃຊ້ຕ້ອງຈື່ເອົາທໍ່ຕົວເອງນະ. ແລ້ວກໍສາຍໄຟຄືກັນ ສາຍໄຟນີ້ກໍຕ້ອງຈື່ເອົາເປັນຕົວເລີຍ ເປັນສາຍໄຟເຮືອນເຮົານະ. ສະນັ້ນໃນການໃຊ້ໄຟນີ້ກໍຈະໄດ້ໃຊ້ຢູ່ເຮືອນໃຜເຮືອນມັນນະ. ມີແຕ່ໄດນີ້ເປັນຂອງໂລມຂອງບ້ານນະ ໄດໂປ້ມນ້ຳນີ້ ໄດທີ່ເຂົາລົງນະ. ເວລາເຮົາຈະໃຊ້ກໍເຮົາກໍສົບທໍ່ຊະກ່ອນ. ໂຕນີ້ເປັນທໍ່ຂອງເຮົາແລ້ວ ນີ້ກໍສົບເຊີ ນີ້ໄດ ສົບເຊີແລ້ວກໍເສບໄຟເຮົາເອງ. ເຮົາຕ້ອງຈື່ວ່າສາຍໄຟເຮົາເອງ ກໍເສບເຊີນ້ຳນີ້ກໍຈະເມືອເຮືອນເຮົາເອງເລີຍນະ. ເຂົາຈະຕັ້ງແທັງໄວ້ຢູ່ເຮືອນ. ອັນນີ້ຄືການໃຊ້ນ້ຳໂລມຢູ່ໃນໝູ່ບ້ານແຫ່ງໜຶ່ງຂອງເມືອງນອງ. ເຂົາເຈົ້າໃຊ້ແບບນີ້ຫຼາຍເດ້ ສ່ວນຫຼາຍນີ້. ຂ້ອຍໄປບ້ານປາໄຫຼສະປານກໍຄືກັນ ຂ້ອຍເຫັນແບບນີ້ຄືກັນນະ. ຜູ້ໃດຢາກໃຊ້ແລ້ວແມ່ນໄປເສບເອົານະ. ໃນໝູ່ບ້ານແຫ່ງນີ້ນີ້ ຈະນ້ຳໃຊ້ໃນຍາມໜ້າຝົນນີ້ຈະຫຍຸ້ງຍາກ ໜຶ່ງມາ ເພາະວ່າຜ່ານມາເຂົາເຈົ້າລົງໄປຕັກເອົານ້ຳຫ້ວຍ ຫ້ວຍບະໂຣຍ ຫ້ວຍບະໂຣຍ ເຂົາເຈົ້າຕັກເອົານະ. ເສື້ອນ້ຳເຕົ້າ ເສື້ອກະຕຸກ ຫາບໄປ ອອງໄປໄຮ່ໄປນາ ລົງຕັກເອົານ້ຳຫ້ວຍໄປນຳ. ສຳລັບນ້ຳໃຊ້ເຂົາເຈົ້າໃຊ້ນ້ຳບາດານ ຄືທຸກຄົນໄດ້ເຫັນນະ. ແຕ່ວ່າຊ່ວງນີ້ຍາມຝົນນະ ນ້ຳຂຸ່ນ ນ້ຳຫ້ວຍຂຸ່ນ ເຂົາເຈົ້າຈະບໍ່ໄດ້ລົງ ເຂົາເຈົ້າຈະໂຕ່ງເອົານ້ຳຝົນໄວ້ນະ ໂຕ່ງເອົານ້ຳຝົນ ເສື້ອກະຟຸຍ ເສື້ອແທັງ ເສື້ອກະຖັງໄວ້ນະ ເພື່ອສະສົມໄວ້ກິນຫຼາຍມື້. ອັນນັ້ນຄືນ້ຳດື່ມຂອງເຂົາເຈົ້າ. ປົກກະຕິແລ້ວເຂົາເຈົ້າຈະບໍ່ໄດ້ຄ່ອຍຕົ້ມດອກ ແຖວນີ້ເຂົາເຈົ້າດື່ມກິນ ເອົາມາແລ້ວກໍດື່ມກິນເລີຍນະ. ເຂົາເຈົ້າໄປຕັກເອົານ້ຳສ້າງນ້ຳຫ້ວຍກໍຕາມ. ແຕ່ວ່າຖາມເຂົາເຈົ້າວ່າເຈັບເປັນເອັນອຸ່ນບໍ່? ກໍປົກກະຕິທຸກຄົນເລີຍ ກິນແນວນີ້ມາຕັ້ງແຕ່ສະໄໝອີ່ປູ່ອີ່ຍ່າແລ້ວນະ. ເຂົາເຈົ້າສຸຂະພາບເຂົາເຈົ້າແຂງແຮງ. ອັນນີ້ນີ້ຄືຊິແມ່ນອັນເຫັດໂຫອັນນີ້ເນາະ ຕາກະຈ້ວງ. ອໍ ພີ້ ເຫັດໂຫສວນຜັກລາວ ລາວຈະປ້ອງກັນໄກ່ ປ້ອງກັນໝູ ປ້ອງກັນເປັດ ມີເຮືອເຮົາໄປ. ເຂົາເຈົ້າຈະໄປເອົາໄມ້ ອັນນີ້ໄມ້ໄຫຼເດ້ນີ້ ໄມ້ໄຫຼທີ່ເຮົາກິນໜໍ່ມັນ ແລ້ວເອົາໄປສານ. ອັນນີ້ຄວາມດຸໝັ່ນຂອງແມ່ເຖົ້າເພິ່ນ ຟືນລາວກໍຫາມາຊ່ຳນີ້ແຫຼະ ເພາະວ່າເຮືອນລາວມີລູກໃພ້ ຊິເປາະໃສ່ແລ້ວນີ້. ອໍ ພໍ່ໄປແລ້ວບໍ່? ໄປ. ອັນເປາະຍ່ວງເດີ. ໄປ. ເປາະຍ່ວງ ເປາະຍ່ວງແລ້ວເນາະ. ອີ່ແມ່ໄປນຳຫຼັງ. ທາງພີ້ບໍ່? ໄປທາງພີ້ບໍ່? ອໍ ລົງທາງຫ້ວຍພຸ້ນ ບ່ອນຕັກນ້ຳກິນພຸ້ນ. ເອົາ ໄປ ຈະໂດຍພຸ້ນເລີຍເນາະ. ກິນເຂົ້າຢູ່ພຸ້ນເລີຍ. ຮອດຍາມໜ້າຝົນມາ ເຂົາເຈົ້າຈະໃຊ້ເຮືອນີ້ ໄປໆມາໆ ເພາະວ່າບາງມື້ມັນນ້ຳຫ້ວຍຫຼາຍ ເຂົາເຈົ້າເຮັດໄຮ່ຢູ່ຟາກຫ້ວຍເບື້ອງນັ້ນ ເຂົາເຈົ້າຕ້ອງຂີ່ເຮືອໄດ໋ ໄປເດ້. ແມ່ນຫຍັງອັນນີ້? ລະກາວ ຕ້ຽວ ໝາກເຜັດ ໝາກເຜັດ ຕ້ຽວ ໝາກເຜັດນະເນາະ. ອໍ ຕ້ຽວ ໝາກເຜັດເອີ້ນວ່າຕ້ຽວ. ເອົາໄປປູກຢູ່ໄຮ່ພຸ້ນແຫຼະເນາະ. ໄປປູກຢູ່ໄຮ່ເນາະ. ປູກນີ້ແປວ່າໃດ? ເຈາະ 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 ເຈາະແປວ່າປູກ ປູກໝາກເຜັດ. ອີຫຍັງ ເຈາະດູລາງປານໃດ. ເຈາະກະຕ້ຽວບໍ່? ບໍ່ຕະ ຮະ ເຈາະກະຕ້ຽວເນາະ. ເຈາະຕ້ຽວ ເຈາະຕ້ຽວ. ກະເຈາະຕ້ຽວ. ເອົາພາສາຕາໂອ້ຍ ມື້ລະຄຳສອງຄຳ ຮຽນໄປນຳກັນເລື້ອຍໆ ທຸກຄົນ. ເຖິງວ່າຊິເປັນໝູ່ບ້ານໃນຊົນນະບົດກໍຕາມ ແຕ່ວ່າເຂົາເຈົ້າພັດທະນາໄດ໋ ໂດຍສະເພາະຄືຫ້ອງນ້ຳ ໂສ້ມຖ່າຍເຂົາເຈົ້ານີ້ ເຂົາເຈົ້າກໍເອົາຝາໄມ້ຕອກເຄາະໄມ້ລືມມາແອ້ມເອົາ ພໍໄດ້ເປັນຫ້ອງຖ່າຍນະ ກະຫຼຸດພົ້ນຈາກການຖ່າຍຊະຊາຍທຸກຄົນ ຫັນມາກັບມາໃຊ້ຫ້ອງນ້ຳແລ້ວນີ້ ນ້ຳເຂົາເຈົ້າກໍເອົາກະຟຸຍເຂົ້າໄປ. ອັນນີ້ຄືຄວາມການພັດທະນາ ມີແລະຖ່າຍຊະຊາຍຢູ່ບ້ານນີ້ທຸກຄົນ. ໂຊນໂຕນີ້ຈະເປັນຄອກໄກ່ຂອງໂຄງການນະ ເຂົາເຈົ້າຈະເຮັດຄອກໄກ່ໄວ້ ແຕ່ລະເຮືອນ ແຕ່ລະເຮືອນນີ້ເຮັດໄວ້ ດຽວໂຄງການຈະມາປະເມີນເບິ່ງວ່າ ໝູ່ບ້ານນີ້ກຽມຄວາມພ້ອມທີ່ຈະລ້ຽງໄກ່ລະນະ ແລ້ວເຂົາເຈົ້າກໍເອົາໄກ່ ເອົາເນາະ ເອົາພັນໄກ່ມາໃຫ້ລ້ຽງ ປະມານນີ້. ດ້ານນັ້ນກໍຈະເປັນຄອກງົວຄອກຄວາຍເຂົາເຈົ້າ ຄອກງົວ ຍາມແລ້ງໆມາກະເອົາງົວນີ້ເຮົາມາ ເທົ່າໃດສີສວຍໆນີ້ເຂົາເຈົ້າກໍປ່ອຍທຸກຄົນ ປ່ອຍງົວນີ້ໄປລ້ຽງ ແລ້ວມີນ້ອງນ້ອຍໄປລ້ຽງ ບາງເທື່ອກໍຜູ້ເຖົ້າໄປລ້ຽງນະ ເຂົາເຈົ້າຕ້ອງນຳຫຼັງງົວນີ້ໄປຕະຫຼອດ ເພາະວ່າຊ່ວງນີ້ນີ້ ຊ່ວງເຮົາລະດູການເຮັດໄຮ່ເຮັດສວນລະ ກໍເລີຍສັດລ້ຽງກໍຕ້ອງໄດ້ດູແລເອົາຂອງເພື່ອຂອງມັນທຸກຄົນນະ. ອັນນີ້ຄືການກຽມຄວາມພ້ອມເຮັດຄອກໄກ່ທຸກຄົນ. ໄປທາງເລີນີ້ ຕາບ້ານ ໄປຫາໜໍ່ໄມ້. ໂອ້ ໜໍ່ໄມ້ປົ່ງແລ້ວເນາະ ໄດ້ກິນແລ້ວເນາະ ເບິດຈາບັງແລ້ວ ຕະບັງນະ ເຂົາວ່າຕະບັງແມ່ນເຮັດໜໍ່ໄມ້ ແລ້ວກໍຄືໄປຫາໜໍ່ໄມ້. ອໍ ພາສາໄທນີ້ເຂົາວ່າຕະບັງ ຕະບັງນະ ແປຄວາມລາວເຮົາກໍຄືເຮັດໜໍ່ໄມ້ນະ ເຮັດໜໍ່ໄມ້ເດ້. ແຕ່ວ່າເວົ້າໃຫ້ມັນຖືກຕາມປະໂຫຍກຄຳສັບລາວ ກໍຄືໄປຫາໜໍ່ໄມ້ ເຂົາເວົ້າວ່າໄປຕະບັງ. ສອງໂຕນີ້ງົວເນາະ. ໄປລ້ຽງງົວລ້ຽງຄວາຍ ເອົາໄປໄຮ່ເລີຍບໍ່ນີ້ນະ ເດີງຈຸ ເດີງຈຸ ບໍ່ໄດ້ເລີຍ ບໍ່ໄດ້ແລ້ວຄືໄຮ່ ບໍ່ໄດ້ ໄປໄຮ່ໄປຊະໄຣ. ໂອ້ ໄປສີບໍ່? ເອົາໄປໄຮ່ ເຂົ້າປູກ. ເນາະ ບໍ່ໄດ້ຊື້ລົດໄຖບໍ່? ບໍ່ ອອກເອົາ ກຸຍ. ເຮີຜູ້ຊາຍເດ້ ໂອ້ ເລົ່າກຸຍ ເລົ່າມັນກຸຍ. ເລົ່ານີ້ຕະເບິ່ນກຸຍເນາະ ຜູ້ຊາຍບໍ່ໄດ້ອອງລະວ່າ. ເຂົ້າປູກ ຢ່າໄປທາງໃດ ຄືບໍ່ປົງ ບໍ່ໜັກບໍ່ນີ້ ປົງ ບໍ່ໜັກລະເຄີຍແລ້ວເນາະ. ເອົາວາງກ່ອນ ເອົາ ສວຍໆ ເລີ່ມທະຍອຍໄປໄຮ່ໄປສວນແລ້ວນະ. ຊັກເຂົ້າໄຮ່ແລ້ວມື້ນີ້ເນາະ ແລ້ວລະບໍ່? ຍັງ ກຳລັງເລີ່ມ ກຳລັງເລີ່ມເນາະ. ທາງນີ້ບໍ່ໄຮ່ ທາງພີ້ບໍ່? ນອນແລ້ວເນາະ ນອນຢູ່ພຸ້ນແລ້ວເນາະ ນອນ ເຫັນເຂົາເອົາຜ້າໄປໄດ໋ ເຂົາຊິນອນແຕ່ເບິ່ງ. ອໍ ຜ້າຫົ່ມ ໄກເຕີບຊະເນາະ ໄກ. ໄກແລ້ວຕ້ອງໄດ້ໄປ ໄປນອນເລີຍ ຫາໜໍ່ໄມ້. ສອງຄົນໄປຕະບັງ ຕະບັງ ໜາ ຕະບັງ. ໜໍ່ໄມ້ ຕະບັງ. ຄັນແປເປັນເຮົາ ຄັນແປເປັນລາວນີ້ບໍ່ແມ່ນເດ້ ເຮັດ ຕະນີ້ເຮັດໜໍ່ໄມ້ເຂົາວ່າໄດ້ ຕະນີ້ເຮັດໜໍ່ໄມ້. ໂອ້ ເລົ້າເຂົ້າເຂົາເຈົ້ານີ້ ເຂົາເຈົ້າຈະເອົາດອກໄມ້ມາເໜັບໃສ່ເນາະ ໂດຍສະເພາະເຂົາມັກນິຍົມປູກເລີຍຄືຫອນໄກ່ ດອກຫອນໄກ່ນະ ດອກໄມ້ຊະນິດຕ່າງໆ ເຂົາເຈົ້າຈະມາປະ ມາປະດັບເອໃນປະຕູເລົ້າເຂົາເຈົ້າ. ເອົາ ພີ່ເລີນນີ້ນະເຮີ້ຍ ເອົາ ໂລງ ເອົາ ໂລງສົບນີ້ບໍ່? ອໍ ມີຄົນແລ້ວບໍ່ນີ້? ບໍ່ມີເດ້ ຢ່າວ່າມີຄົນຕາຍເຊີແລ້ວ. ເພື່ອໄວ້ ຮະ? ເຮັດເພື່ອໄວ້. ເອົາ ຊົນເຜົ່າຕາໂອ້ຍເນາະ ຊົນເຜົ່າຕາໂອ້ຍ ເຂົາເຮັດເພື່ອໄວ້. ອໍ ເພື່ອມີຄົນເສຍຊີວິດ ແຕ່ບໍ່ຮູ້ວ່າຊິໃຊ້ໄດ້ບໍ່ ຖ້າວ່າຄືຫົກນ້ອຍແທ້. ຮະ? ຄືນ້ອຍແທ້. ເອົາ ຍໍໆ ເບິ່ງດູ ມີພິດຮີດບໍ່? ບໍ່ ເອົາ ນີ້ໆ ໃຊ້ໄດ້ຢູ່ບໍ່? ອໍ ຍໍໆ ເອົາໄວ້ດູ. ໂອ້ ໄດ້ຫັ້ນແຫຼະ ໄດ້ບໍ່? ແຕ່ວ່າມັນແຄບເນາະ ເຂົາເຈາະເອົາເລີຍໄດ໋ ຈະບໍ່ແມ່ນແປ້ນ ຕໍ່ຕີໃສ່ກັນ. ບໍ່ແມ່ນໄມ້ແປ້ນເນາະ ເຂົາເຈາະເອົາເລີຍນີ້ແມ່ນບໍ່? ໃຊ້ຊິວໃຊ້ນັ້ນມາເຈາະເອົາ. ນີ້ ເຂົາເຮັດໄວ້ຫຼາຍປີແລ້ວນີ້ເນາະ ຫຼາຍປີ. ອັນນີ້ມັນກໍຈົນຂີ້ດິນມັນຈົນຄ້າງອັນ ອັນນີ້ ເພື່ອມີຄົນເສຍຊີວິດ ຖ້າບໍ່ມີກໍປະໄວ້ໃນນີ້ແຫຼະ ປະໜັກເລີຍ. ຝາມັນນີ້ກໍແມ່ນເຈາະເອົາແມ່ນບໍ່? ເຈາະເອົາເລີຍ ໂລດເລີຍ ແຕ່ໄມ້ເຈາະທັງນັ້ນເລີຍ. ເອົາມາໄວ້ຢູ່ເລົ້າເນາະ ສະຕັອກໄວ້ ສະຕັອກໄວ້. ຕ້ອງມີຄົນຜູ້ເຖົ້າຜູ້ແກ່ ຄອບຄົວນັ້ນຕ້ອງມີຄົນແກ່ຊະລາ ແມ່ນບໍ່? ບາງເທື່ອກໍມີຜູ້ຄົນວ່າໂສ້ໄກ່ ບາງເທື່ອເຮົາຄິດວ່າກ້າບໍ່ລອດ ແລ້ວເຂົາກໍເຮັດໄວ້. ອໍ ມີຜູ້ເຖົ້າໆແດ່ ເຂົາກໍເຮັດໄວ້ໂລດນະ ເຮັດສະຕັອກໄວ້ໂລດ ຫຼາຍຄົນ. ແປ້ນທີ່ເຮົາເຫັນບາງຄົນນີ້ ບາງຄອບຄົວນີ້ແປ້ນໜ້າ 40 ເຫັນບໍ່? ແປ້ນໜ້າ 40 ເຂົາເອົາມາເຮັດປູນັ່ງປູຫຍັງ ເຂົາໄມ້ໂລງເຂົາແຫຼະ ເຂົາກຽມ ແຕ່ຍັງບໍ່ທັນໄດ້ເຕາະປະກອບເປັນໂລງຊື່ຫຼາຍ ເຂົາບໍ່ທັນປະກອບ ແຕ່ວ່າກຽມໄມ້ແປ້ນໄວ້ ກຽມໄມ້ແປ້ນໄວ້. ເຫັນຫຼາຍໆ ເຫັນຫຼາຍໆຄົນຢູ່ໃດ໋. ແປ້ນໂຕເຮົາ ເຂົາເຮັດບ່ອນນັ່ງບ່ອນຫຍັງນະ ແປ້ນໂຕນັ້ນເຂົາຊື້ໄວ້ເຮັດໄວ້ໂລງແລ້ວນັ້ນນະ. ແຕ່ບາງຄອບຄົວກໍຕີໄວ້ເປັນຮູບຮ່າງເລີຍ ບາງຄອບຄົວກໍຍັງບໍ່ທັນ ຫຼາຍບໍ່ ຢູ່ບ້ານນີ້ຫຼາຍບໍ່ ຄອບຄົວທີ່ວ່າກຽມໂລງສົບໄວ້ນີ້ ຕາມເຄີຍເຫັນ? ກໍບໍ່ຫຼາຍ ແຕ່ສ່ວນຫຼາຍກໍກຽມເປັນແປ້ນນັ້ນແຫຼະ. ໂອ້ ສ່ວນຫຼາຍກຽມເປັນແປ້ນໄວ້. ໂຕນີ້ເປັນຂອງບູຮານເນາະ ໂຕນີ້ເນາະ ເປັນໂລງສົບແບບບູຮານດັ້ງເດີມທີ່ວ່າໃນຍຸກແຕ່ກີ້ນີ້ເຂົາເຈົ້າຈະບໍ່ ຮະ? ລຸ້ນເຈາະ ລຸ້ນ ລຸ້ນໄມ້ຊີ້ ແຕ່ວ່າເຂົາເຈົ້າບໍ່ໄດ້ເຮັດລວດລາຍເນາະ. ອັນນີ້ຈະເປັນອັນໄມ້ສຳລັບເຂົາຫາມໂກບເອົາ ອັນນີ້ມັນໜັກເດ້ ສຳລັບຍໍໂຕນີ້ ເລີຍສຳລັບຍໍ ສຳລັບຍໍໄຂ່. ບັດເຂົາສົ່ງສະການໄດ້ບໍ່? ເຂົາເອົາໄປປ່າຊ້ານີ້ ເຂົາເຊື່ອລົດໄຖບໍ່? ຫາມແຫຼະ ເຊື່ອລົດບໍ່ໄດ້ໄດ໋ ຄະລຳອີກໄດ໋. ອໍ ຄະລຳອີກ ຄະລຳອີກໄດ໋. ຫາມນີ້ຈັກຄົນຫາມນີ້? ຫາມກໍຫຼາຍຄົນແຫຼະເນາະ ເຂົາໃຊ້ສາມອັນ ເຊືອກທີ່ເຂົາໃຊ້ຫວາຍ ເຂົາສາມອັນນີ້. ອໍ ສາມຄານ ສາມຄານ ຫາມສອດໄປທາງພຸ້ນ. ສ່ວນຫຼາຍເຂົາກໍຫາມສອດແບບນີ້. ໂອ້ ສາມຄານ ສາມຄານ ຫາມທາງຂວາງໄປເລີຍ. ແລ້ວກໍຢູ່ບຽວໆໃນນີ້ນະ ຢູ່ທີ່ນີ້. ອໍ ເຜົ່າຕີນີ້ຫາມໄປທາງໂນ້ນເດ້ ຫາມລົງຍາວເດ້ ຫາມໄປຕາມແລວໄມ້ນີ້ເລີຍ ຫາມສອງ ເຜົ່າຕີນີ້. ບາງຄົນກໍຫາມແບບສອດແບບນີ້ຄືກັນ. ອໍ ອັນນີ້ເປັນເຜົ່າຕາໂອ້ຍ ເຂົາເຈົ້າຈະຫາມໄປທາງຂວາງ ອີງຕາມນະ ຫາມນີ້ເລີຍກໍໄດ້ ຕາມຄວາມພ້ອມ. ໃຊ້ລົດບໍ່ໄດ້ນີ້. ເຜົ່າຕີເຊື່ອໄດ້ເດ້ ເຊື່ອລົດໄຖໄດ້ເດ້ ເຜົ່າຕີເດ້ ແຕ່ວ່າເຜົ່າຕາໂອ້ຍນີ້ເຊື່ອລົດບໍ່ໄດ້. ຄະລຳເນາະ ຄະລຳ ແຕ່ວ່າບ້ານທາງນັ້ນນະ ເຫັນເຂົາເອົາໄປ ເຂົາໃຊ້ລົດຊິງຢູ່. ບ້ານອາຕານ ບ້ານນີ້ຍັງບໍ່ເຫັນເລີຍ ຊຸມນັ້ນໄປນີ້. ປ່າຊ້າທາງໃດບ້ານນີ້? ແຕ່ວ່າປ່າຊ້າດຽວກັບບ້ານອາຕານນັ້ນແຫຼະ ແຕ່ວ່າຄົນລະເຄິ່ງນະ ບ້ານທາງນັ້ນບ້ານອາຕານ. ອັນນີ້ລະບ້ານເຮົາ. ອໍ ປ່າຊ້າຄືໆກັນຢູ່ ຄົນລະເຄິ່ງກັນ. ບ່ອນກົກໄມ້ປາຍໄມ້ຕິ້ວນີ້ເດ້. ອໍ ຕິ້ວຕົວນັ້ນ ປ່າຊ້າເຂົາຫະ ປ່າຊ້າບ້ານນີ້ແຫຼະ. ຄືໆຢູ່ເນາະ ຄືນີ້ແຫຼະ. ມີບໍ່ແບບອັນ ເຂົາເຈົ້າອັນ ເຮັດລະປືບໃຫຍ່ໆ ເຂົາຂຸດເອົາມາໝົດ? ບໍ່ມີແຖວນີ້. ອໍ ຖາມຜູ້ເຖົ້າແລ້ວ ບໍ່ເຄີຍມີແຕ່ເກົ່າ. ອັນນັ້ນເປັນເຜົ່າຕາໂອ້ຍຄືກັນເດ້ນະ ເຂົາເຈົ້າຈະຂຸດເອົາໂລງສົບນີ້ ຂົນຂຶ້ນມາ ຕາຍ ເສຍຊີວິດຫຼາຍຟ້າຫຼາຍປີກໍຕາມນະ ເຂົາຂົນຂຶ້ນມາເປັນໂລງສົບເລີຍ. ໂຕທາງເມືອງຕາໂອ້ຍພຸ້ນແບບນັ້ນນະ. ອໍ ຮີດດັ້ງເດີມອີ່ຫຼີນະເນາະ. ເອົາ ອັນນີ້ຄືໂລງສົບແບບບູຮານເດີທຸກຄົນເດີ. ໂລງສົບແບບບູຮານນີ້ ເຮົາສັງເກດເຫັນວ່າເຂົາເຈົ້າຈະເອົາໄມ້ໄປລຳເປັນທ່ອນມາ ແລ້ວກໍເຈາະເລີຍ ນີ້ເຮັດ. ແຕ່ວ່າອັນນີ້ບໍ່ໄດ້ຕົກແຕ່ງ ບາງບ້ານເຂົາເຈົ້າຈະຕົກແຕ່ງເຮັດສະຫຼັກ ຫຼາຍເຊີຄັກແນ່ໃດ໋. ເອົາ ຄົນມີທັນຕາຍເຮັດໂລງສົບໄວ້ແລ້ວ. ມີສະເພາະເຜົ່າຕະໂອ້ຍ ເຜົ່າກະຕູ ທີ່ວ່າເຮັດໂລງສົບໄວ້. ເອົາ ອັນນີ້ຄືຄວາມຊິນ ຄວາມເຊື່ອຖືຂອງເຂົາເຈົ້າແຫຼະ. ຄວາມເຊື່ອຂອງເຂົາເຈົ້ານີ້ກໍຄື ມີເຮີຊາວບ້ານນີ້ຫຍຸ້ງຍາກນຳໃນເວລາເສຍຊີວິດນະ. ເສຍຊີວິດປຶບ ເຂົາກໍຈະເຊື່ອເລີຍນີ້ ເອົາໄປເຊື່ອເລີຍໄດ໋ນີ້. ຈະເປັນຄອບຄົວເລີຍ ຄອບຄົວໜຶ່ງທີ່ມີຜູ້ເຖົ້າແນ່ນອນລະ ເຂົາເຈົ້າຕ້ອງກຽມໄວ້. ໂອ້ ເຂົານີ້ກຽມຄວາມພ້ອມເລີຍ ສຳລັບເຮົານີ້ຄະລຳນະ ຈະເຮັດໄວ້ບໍ່ໄດ້ ເສຍຊີວິດແລ້ວຈັ່ງຄົ້ນຄວ້າຫາໂລງສົບມາໄດ້ແຖວເຮົານະ. ພໍ່ຕາອາບັງລະ? ອໍ ໄປກັບລູກສາວເນາະ. ໄປເຮັດທາງໃດ? ໂອ້ ໃຫ້ມາເຮັດໜໍ່ໄມ້ຂາຍບໍ່? ມາກິນ. ໂອ້ ມາກິນ ຈ້າກ່ອນເນາະ ກິນຊະກ່ອນຈະຂາຍເນາະ. ຍັງບໍ່ທັນຮອດລະດູຂາຍນະຊ່ວງນີ້. ອໍ ໄປກັບລູກສາວ. ໂອ້ ຖືມະມ່ວງໄປນຳພ້ອມ. ກິນນຳທາງບໍ່? ກິນໄປເນີເລີຍເນາະ ກິນນຳທາງໄປເລີຍ. ເຂົາເຈົ້າມັກປູກເດ້ນີ້ ຕົ້ນຕະບອງເພັດ. ໂອ້ ບໍ່ໄດ້ປະເລີຍກັບຫຼານເນາະ. ຜູ້ໃຫຍ່ເດ້ ຜູ້ເລີເອົາ ຜູ້ໃຫຍ່ໄປຫຼິ້ນ. ອໍ ນີ້ ໄກ່ໂກນ ໄກ່ໂກນເອົາມາ. ລູກຈັນແກ້ວ ເຂີຍຕາໂອ້ຍ ແມ່ເຖົ້າໃຫຍ່. ໜ້າທີ່ເພິ່ນຄືລ້ຽງຫຼານ ເອົາຫຼານຢ່າງດຽວ. ໄປໄຮ່ບໍ່ມື້ນີ້? ພັກຜ່ອນ. ເຮັດວຽກສອງສາມມື້ລະພັກຜ່ອນມື້ໜຶ່ງ. ອໍ ມື້ອື່ນໄປອີກ. ອໍ ແມ່ຍ່າກັບລູກເພີນນັ່ງຄົນລະປະຕູຄັກເນາະ. ລູກໃຜນັ່ງເບື້ອງນັ້ນ ແມ່ຍ່ານັ່ງເບື້ອງນີ້ ຄັກຂະໜາດເລີຍ. ອໍ ເພິ່ນໄດ້ຜູ້ຊ່ອຍວຽກໄດ້ມາປີນີ້ ໄດ້ລູກໃຜມາຢູ່ນຳ. ໃຄໄດ້ລູກໃຜຄົນບ້ານກັນເອງເນາະ ຢູ່ໃນບ້ານນີ້ເອງເລີຍ. ອັນນີ້ກຽມກິນ. ກິນ ອັນນີ້ກິນນະ. ກິນເລີຍ. ອໍ ບໍ່ມີອາຫານເລີຍ. ບໍ່ມີອາຫານ. ອໍ ກິນເຂົ້າລ້າໆເລີຍ. ບໍ່ໄດ້ໄປຫາ ນອນ. ເຮັດວຽກເມື່ອຍເນາະ. ເມື່ອຍ ນອນ. ໂອ້ ມື້ນີ້ນະພັກຜ່ອນ. ບໍ່ໄດ້ໄປຫາ ໄປຫານີ້ ບໍ່ມີເວລາເນາະ ບໍ່ມີເວລາຫາ. ມື້ນີ້ເຫດຜົນທີ່ພັກຜ່ອນກໍຄືມີພີ່ນ້ອງເສຍຊີວິດ. ແມ່ນແຫຼະ. ອໍ ພີ່ນ້ອງເຮົາເສຍຊີວິດ. ມີພີ່ນ້ອງຢູ່ບ້ານເລີຍກໍຕາມເນາະ ຖ້າວ່າເສຍປຶບແລ້ວໂຈະໃນການໄປເຮັດວຽກໂລດ. ອໍ ຄັນວ່າຕາຍບ່ອນວ່າບໍ່ໄດ້ເປັນພີ່ນ້ອງນະໄປ ບໍ່ເປັນຫຍັງ. ກໍເປັນພີ່ເປັນນ້ອງນະ ຄະລຳ. ແມ່ນ ພີ່ເປັນນ້ອງ ເຮົາເປັນພີ່ນີ້ ແບບພີ່ນຳກັນນະ. ໂອ້ ຄັນມີວຽກງານຢູ່ນີ້ກໍເຂົາກໍມາຢູ່ພີ້. ນີ້ເດີ ເບິ່ງເດີ ມີອາຫານການກິນນີ້. ປັນທຸນກ່ອນເນາະ. ໂອ້ ໂຫ ກິນແຊບຂະໜາດເລີຍ ລາວກິນນະ. ແຊບ ແຊບ. ໄປແລ້ວບາດນີ້ເນາະ ຍ່າງນຳຫຼັງກໍຕ້ອງແລ່ງຕ້ອງແລ່ງໄປແລ້ວ. ເຮັດໂຫໄຮ່ເນາະ. ອໍ ເຮັດໂຫໄຮ່. ໄປ ວິຖີຊີວິດຍາມເຊົ້າໆ. ເອົາ ໂອເຄທຸກຄົນເດີ ສຳລັບວິດີໂອຍາມເຊົ້າມື້ນີ້ຢູ່ທີ່ໝູ່ບ້ານຊົນນະບົດຂອງເມືອງນອງນະ ຂ້ອຍເອງກະໄດ້ມານອນຢູ່ນີ້ສອງຄືນແລ້ວລະ ນອນຢູ່ເຮືອນຈານແກ້ວນີ້ທຸກຄົນນະ. ທີມງານເຮົາກໍມານຳຫຼັງ ມາສົມທົບກັນນະ ກໍເລີຍມື້ນີ້ກໍຊິໄດ້ເດີນທາງໄປພຸ້ນແຫຼະ ໄປໝູ່ບ້ານຕ່າງໆ ໃນເຂດຊົນນະບົດເມືອງນອງນີ້ທຸກຄົນເດີ. ສຳລັບວິດີໂອນີ້ກໍມີເພື່ອຫຼາຍທຸກຄົນ ຄືທຸກຄົນໄດ້ເຫັນລະ ວິຖີຊີວິດຍາມເຊົ້າຂອງພີ່ນ້ອງເຜົ່າຕະໂອ້ຍເຮົາຢູ່ທີ່ບ້ານປະໂຕຍອາຕານທຸກຄົນ ເມືອງນອງ ແຂວງສະຫວັນນະເຂດນະ. ຄືທຸກຄົນໄດ້ເຫັນລະ ປະເພນີເຂົາເຈົ້າກໍແປກຫຼາຍນະ ເຮັດໂລງສົບໄວ້ເລີຍ ຄົນມີທັນຕາຍແຕ່ເຮັດໂລງສົບໄວ້. ອັນນີ້ຄືຄວາມເຊື່ອຂອງເຂົານະ ມາເຫັນຢູ່ຊົນເຜົ່າຕະໂອ້ຍກັບຊົນເຜົ່າກະຕູນະ ທີ່ເຂົາເຮັດໂລງສົບໄວ້. ອັນນີ້ເຮົາຊິໄດ້ເດີນທາງແລ້ວ ຂໍຈົບຄລິບສ່ຳນີ້ທຸກຄົນ. ຂອບມຸກຂອບໃຈທຸກຄົນທີ່ໄດ້ເຂົ້າມາຕິດຕາມ ແລະ ຮັບຊົມນະ ຕັ້ງແຕ່ຕົ້ນຄລິບພຸ້ນລະ ຈົນມາຮອດເຖິງປັດຈຸບັນນະ. ຖ້າມີ FC ຂ້ອຍກະໄປຕໍ່ບໍ່ໄດ້. ໂຊກດີລ່ຳລວຍທຸກຄົນ ໄປກ່ອນ.